ມາ ບັດນີ້ຫົວໃຈສຳຄັນຂອງການຫຍິບສິ້ນເນາະທຸກຄົນ ກໍຄືການໄລ່ເກັດເນາະ ໄລ່ເກັດເຂົ້າຫຸ່ນເຂົ້າຊົງ ແລະບັດນີ້ກໍໄດ້ເນາະ ມີຢູ່ສາມຜືນ ຕອນນີ້ມີຢູ່ສາມຜືນເນາະ ຈະມາໃຫ້ເບິ່ງ ເພາະວ່າຫຍັງ ເພາະວ່າເຮົາຈະໄລ່ເກັດແບບໃດໃຫ້ມັນເຂົ້າໄຊທຸກຄົນ ປຽບບາງຄົນແອວ 24 25 26 27 ເນາະ ທ້າຍຈະບໍ່ຄືກັນ ແອວ 24 ທ້າຍກໍບໍ່ຄືກັນແມ່ນລະວະ 32 33 ບາງຄົນກໍ 31 ບາງຄົນກໍ 34 ເນາະ ບາງເທື່ອແອວ 28 ເນາະ ທ້າຍ 35 ທ້າຍ 33 ທ້າຍ 36 37 ມັນຈະມີແບບນີ້ເນາະ ບັດນີ້ວິທີໄລ່ຂອງແມ່ໜູເດີທຸກຄົນເດີ ມັນຈະບໍ່ຍາກເນາະ ສູດຂອງແມ່ໜູຄືຈະເອົາທ້າຍລົບໃຫ້ແອວ ໄດ້ເທົ່າໃດແລ້ວ ກໍຈະມີບອກໃຫ້ເລື່ອງຂອງຫົວເກັດຢູ່ໃນຫັ້ນເລີຍເນາະ ຢູ່ໃນຫັ້ນເລີຍ ອັນນີ້ຈະໃຫ້ເບິ່ງຄ່າວໆກ່ອນ ຈະມີຫັ້ນເລີຍຕາມໜ້າທີ 7 ເນາະ ນີ້ຕາມໜ້ານີ້ເນາະ ໜ້າທີ 7 ຈະມີຢູ່ຄົບໄຊເນາະ ຜູ້ໃດທີ່ແບບວ່າລູກຄ້າມາໄຊໃດຈະງ່າຍ ບັດນີ້ມາເບິ່ງ ອັນນີ້ວິທີເນາະ ຕົວທີ່ແມ່ໜູແນະນຳ ອັນນີ້ຈະເປັນໜ້າທີ 1 ກໍຄືວິທີມືໃໝ່ທີ່ເຮັດສູດເນາະ ທີ່ຫຍິບສິ້ນ ມືໃໝ່ທີ່ຍັງບໍ່ເຄີຍຫຍິບສິ້ນມາກ່ອນເນາະ ວ່າເຮັດແນວໃດໃຫ້ງ່າຍ ອັນນີ້ວິທີທີ່ນຸ່ງໄດ້ທັງສອງເບື້ອງເດີ ຈະໃສ່ໄດ້ສິ້ນຕີນກັບ ຫຼືວ່າສິ້ນຕໍ່ຕີນສິ້ນລົງດຽວເນາະ ແມ່ໜູກໍຈະບອກຢູ່ໃນນີ້ ຂັ້ນຕອນທີ 1 ແມ່ໜູຈະບອກວ່າຊອກຫາເສັ້ນຮ່ອງກາງກົ້ນກ່ອນທຸກຄົນ ນີ້ແມ່ໜູໝາຍໃຫ້ເນາະ ໃນຄວາມງ່າຍເນາະ ແມ່ໜູໝາຍໃຫ້ເສັ້ນຮ່ອງກາງກົ້ນຄືຕົວນີ້ ຂັ້ນຕອນທີ 2 ຊອກເສັ້ນທ້າຍທຸກຄົນ ຊອກເສັ້ນທ້າຍຄືແມ່ໜູບອກໃຫ້ເອົາທ້າຍຫານໃຫ້ 4 ເນາະ ທ້າຍຫານໃຫ້ 4 ໄດ້ເທົ່າໃດແລ້ວ ແທກຈາກເສັ້ນຮ່ອງກາງກົ້ນອອກໄປ ນີ້ ທ້າຍ 34 ເນາະ ຫານໃຫ້ 4 ໄດ້ເທົ່າໃດແລ້ວ ແທກອອກໄປ ດຽວມາເຮັດໃຫ້ເບິ່ງຄ່າວໆ ອັນນີ້ຈະເປັນຫົວເນາະ ຫົວຂອງສິ້ນເຮົາຈະເກັບໄວ້ເດີທຸກຄົນເດີ ເຮົາຈະບໍ່ປະ ຕົວນີ້ແອວ 29 30 ເນາະ ເພິ່ນຂໍມາສອງແອວ ອັນນີ້ແອວ 26 ຕົວນີ້ແອວ 25 ນີ້ແອວ 26 27 ຕົວນີ້ແອວ 26 ແອວ 26 ບໍ່ແມ່ນແອວ 25 ດຽວແມ່ໜູຈະມາໄລ່ໃຫ້ເບິ່ງເລີຍທຸກຄົນ ໄລ່ໃຫ້ເບິ່ງເລີຍ ຕົວນີ້ເປັນສິ້ນຕີນກັບ ເຮັດແບບນີ້ເດີ ສຳລັບມືໃໝ່ເດີ ສູດນີ້ຈະເປັນສູດທີ່ງ່າຍທີ່ສຸດເລີຍ ເຮົາຈະເອົາເຄິ່ງກາງສິ້ນເປັນແບບກໍໄດ້ທຸກຄົນ ນີ້ ເຄິ່ງກາງສິ້ນເປັນແບບຢູ່ນີ້ເນາະ ນີ້ ຢ່າຫຼົງ ເຮົາກໍຂີດແຈດໄວ້ ຫຼັງຈາກນັ້ນ ອັນນີ້ນຸ່ງຊ້າຍໄປຂວາ ລູກຄ້ານຸ່ງຊ້າຍໄປຂວາ ຂີດແບບຊີ້ນີ້ ເຮົາຈະຂີດຈາກຕາມນີ້ເລີຍເນາະ ເພາະວ່າຂັ້ນຕອນທີ 1 ຊອກຫາເສັ້ນຮ່ອງກາງກົ້ນກ່ອນ ຕົວນີ້ຈະເປັນເສັ້ນຮ່ອງກາງກົ້ນ ບາດນີ້ຂັ້ນຕອນທີ 2 ເຮົາຈະກາງໃສ່ແບບຊີ້ເລີຍ ເອົາທ້າຍຫານໃຫ້ 4 ທຸກຄົນ ອັນນີ້ທ້າຍ 34 ເນາະ 34 ຫານໃຫ້ 4 ຫານໃຫ້ 4 ໄດ້ເທົ່າ ໃຜບໍ່ເປັນກໍໃຫ້ພັບເຊືອກແມັດເດີ ເຫັນບໍ່ 34 ເນາະ ທ້າຍ 34 ແລ້ວເອົາຫົວເຊືອກແມັດມາພັບໃສ່ ມາພັບໃສ່ແລ້ວມັນຈະໄດ້ຢູ່ 17 ເນາະ ໄດ້ 17 ແລ້ວມາຫານໃຫ້ອີກເນາະ ຫານໃຫ້ອີກເຄິ່ງໜຶ່ງອີກ ຈະເປັນຫານ 4 ເດ້ ຈະໄດ້ຢູ່ 8 8 ກັບ 4 ຂີດເນາະ 8 ກັບ 4 ຂີດ ແລ້ວເຮົາຈະແທກອອກໄປແບບຊີ້ ຈາກເສັ້ນຮ່ອງກາງກົ້ນອອກໄປເລີຍ ນີ້ຈະມີລູກສອນໃຫ້ເບິ່ງເນາະ ຈະມີລູກສອນໃຫ້ເບິ່ງ 8 ເຄິ່ງ ທາງນີ້ກໍ 8 ເຄິ່ງ ແລ້ວກໍຕົວນີ້ເນາະ ເສັ້ນຮ່ອງກາງກົ້ນອອກມານີ້ກໍ 8 ເຄິ່ງ ນີ້ 8 ເຄິ່ງ ທ້າຍເທົ່າໃດກໍຢ່າທຸກຄົນ ທ້າຍເທົ່າໃດ ສົມມຸດທ້າຍ 40 ກໍຫານໃຫ້ 4 ເນາະ ຫານໃຫ້ 4 ໄດ້ເທົ່າໃດ ໄດ້ 10 ເນາະ ເຮົາກໍແທກຈາກນີ້ອອກໄປ ຂ້າງລະ 10 ຂ້າງລະ 10 ຈະເປັນທ້າຍເຕັມເດີ ຕົວນີ້ເດີ ທ້າຍເຕັມຫ້າມບວກ ຫຼືວ່າຫ້າມລົບເນາະ ເພາະວ່າຖ້າເຮົາແທກມາພໍດີແລ້ວເຮົາໄປບວກໄປລົບ ມັນຈະເຮັດໃຫ້ທ້າຍນະໃຫຍ່ ຖ້າບວກທ້າຍກໍຈະໃຫຍ່ ຖ້າລົບທ້າຍກໍຈະນ້ອຍເນາະ ນີ້ ເຮົາກໍຂີດໄວ້ກໍໄດ້ ບາງຄົນກໍບໍ່ຂີດກໍໄດ້ ມືໃໝ່ຂີດກໍດີ ເພາະວ່າມັນຈັ່ງເຫັນຄັກເນາະ ຕົວນີ້ຈະໄດ້ທ້າຍຂ້າງເບື້ອງຊ້າຍ ແລ້ວກໍທ້າຍຂ້າງເບື້ອງຂວາທຸກຄົນ ຫຼັງຈາກນັ້ນຕໍ່ໄປຂັ້ນຕອນທີ 3 ຊອກກົ້ນຮ່າງເນາະ ຊອກກົ້ນຮ່າງ ກໍຈະມີບອກທຸກຄົນນີ້ ເກັດກົ້ນເນາະ ອັນເກັດຮ່າງກົ້ນເນາະ ກົ້ນຮ່າງ ເກັດຮ່າງກົ້ນອັນດຽວກັນ ສຳລັບໄຊ 34 ເນາະ ຈະບອກໃຫ້ຄືກັນ ກໍຄືເອົາຢູ່ 3 ປາຍໆເດີ ບໍ່ຮອດ 3 ເຄິ່ງເດີ ເພາະວ່າມັນຈະໄກໂພດ 3 ກັບ 2 ຂີດເນາະ ແລ້ວມັນຈະເປັນຢູ່ 6 ເຄິ່ງ ບາດເຮົາໄປນຸ່ງນີ້ 6 ເຄິ່ງ ເພາະວ່າຕົວນີ້ເປັນຮ່ອງກາງກົ້ນຂອງເຮົາ ຕົວນີ້ເປັນເຊບສອງອັນ ຫຼັງຈາກນັ້ນເຮົາໄດ້ແລ້ວ ເຮົາຈະຂີດໃນນີ້ຂ້າງລະເຄິ່ງນິ້ວເນາະ ຂີດໃນນີ້ຂ້າງລະເຄິ່ງນິ້ວ ສຳລັບຫົວເກັດຂອງທຸກໆໄຊ ແມ່ໜູກໍມີບອກໃຫ້ຄືກັນທຸກຄົນນີ້ ຂັ້ນຕອນທີ 4 ເນາະ ເຫັນບໍ່ ມາຮອດຂັ້ນຕອນທີ 4 ສຳລັບຫົວເກັດຂອງທຸກໆໄຊ ໃຫ້ໄປເບິ່ງຢູ່ໜ້າທີ 7 ເນາະ ໃຫ້ໄປເບິ່ງໜ້າທີ 7 ແລ້ວໃຫ້ເອົາທ້າຍລົບໃຫ້ແອວທຸກຄົນ ທ້າຍລົບໃຫ້ແອວໄດ້ເທົ່າໃດ ອັນນີ້ໄດ້ຢູ່ 8 ເນາະ ທ້າຍ 34 ລົບໃຫ້ 26 ໄດ້ຢູ່ 8 ຫົວເກັດ ນີ້ເຫັນບໍ່ ທ້າຍລື່ນແອວເນາະ 8 ນິ້ວ ເກັດ ຫົວເກັດທ້າຍເນາະ ເກັດທ້າຍເອົາຈັກຂີດເນາະ ລື່ນ 8 ນິ້ວ ເກັດທ້າຍເອົາຈັກຂີດ ຕົວນີ້ເດີທຸກຄົນເດີ ເກັດທ້າຍ ເກັດທ້າຍ ຫົວເກັດເນາະ ຕົວນີ້ເອົາຂ້າງລະເຄິ່ງນິ້ວ ຕົວນີ້ເກັດທ້າຍ ນີ້ ອັນນີ້ບອກບໍ່ໄດ້ເດີ ເປັນຄວາມລັບເດີທຸກຄົນເດີ ນີ້ຜູ້ໃດຢາກງ່າຍກະສັ່ງປຶ້ມໄປເນາະ ສັ່ງປຶ້ມໄປເບິ່ງ ເພາະວ່າຈະມີໃຫ້ຄົບສູດຄົບໄຊເລີຍ ນີ້ຕາມນີ້ ແລ້ວຄວາມຫ່າງທາງໜ້າກໍມີບອກໃຫ້ຄືກັນເດີທຸກຄົນເດີ. ນີ້ ມີບອກໃຫ້ໃນປຶ້ມຄືກັນ ບໍ່ຕ້ອງຫ່ວງ. ຄວາມຫ່າງຂອງເກັດໜ້າກໍຄືແທກຈາກເກັດຂ້າງອອກໄປເນາະ ທັງສອງຂ້າງນີ້. ຕົວນີ້ຈະເປັນເກັດໜ້າ. ຄວາມຍາວກໍມີບອກໃຫ້ຄືກັນ. ນີ້ ແລ້ວເຮົາກໍຂີດຄວາມຍາວເລີຍ. ໂຕທາງໜ້າເຮົາຈະເອົາ 4 ເຄິ່ງ, ໂຕທາງຂ້າງເຮົາຈະເອົາ 7 ນີ້. ແຕ່ລະຄູ່ມັນທໍ່ກັນເນາະ. ໂຕນີ້ເກັດກົ້ນເອົາ 5 ເຄິ່ງ, ເກັດຂ້າງເອົາ 7, ເກັດໜ້າເອົາ 4 ເຄິ່ງ ນີ້. ແລ້ວເຮົາກໍຂີດ ອັນກົ້ນນີ້ຈະເອົາບັນທັດຊື້, ສຳລັບຂ້າງນີ້ຈະເອົາບັນທັດໂຄ້ງ. ນີ້ ມີບອກໃຫ້ເບິດ ບໍ່ຕ້ອງຫ່ວງເນາະ, ບໍ່ຕ້ອງຫ່ວງວິທີໃຊ້ແບບໃດແບບໃດ, ທ້າຍໃຫຍ່ທ້າຍນ້ອຍ ເຮັດແບບໃດໃຫ້ມັນເຂົ້າຫຸ່ນເຂົ້າຊົງ. ນີ້ ທ້າຍໃຫຍ່ເຮົາກໍຈະເຮັດແບບຊີ້ ນີ້ ແລ້ວໂອເຄເນາະ, ແລ້ວເລີຍ. ແລ້ວກໍມີແຕ່ໄປຫຍິບ. ອັນນີ້ຖືວ່າແລ້ວ ເຫັນບໍ່? ຂັ້ນຕອນການໄລ່ເກັດສິ້ນເນາະ ກໍຖືວ່າງ່າຍເດ້. ສົມມຸດວ່າລູກຄ້າແອວ 26 ທ້າຍ 35 ເຮົາກໍຈະໄລ່ຕາມສູດໃນປຶ້ມເນາະ. ລູກຄ້າແອວ 27 ທ້າຍ 36 37 ເຮົາກໍໄລ່ວິທີນີ້ເລີຍທຸກຄົນ, ມັນກໍຈະງ່າຍ. ມັນ ເຫັນບໍ່? ແມ່ໜູຈະບອກວ່າມັນງ່າຍ ເຂົ້າສູດເຂົ້າໄຊເລີຍເນາະ, ເຂົ້າອັນໄຊຂອງທຸກໆຄົນເລີຍ. ບາດນີ້ມາຜືນນີ້ ສູດນີ້ຈະໃຊ້ໄດ້ສະເພາະຕີນກັບ ຫຼືວ່າຕໍ່ຕີນລົງດຽວເດີທຸກຄົນເດີ. ອັນສິ້ນຕໍ່ຕີນສອງຂ້າງກັບສິ້ນອັນສອງລູກນະ ແມ່ໜູມີວິທີບອກໃຫ້ອີກຕ່າງຫາກເນາະ ໃນປຶ້ມເນາະ ມີສູດຕ່າງຫາກ. ໂຕນີ້ນີ້ ເຮົາກໍພັບເຄິ່ງກາງສິ້ນໃສ່ກັນຄືກັນ, ພັບກາງ ພັບແຄມສິ້ນໃສ່ກັນ ເພື່ອຊອກຫາເຄິ່ງກາງເນາະ. ນີ້ ແລ້ວລູກຄ້ານຸ່ງຂວາໄປຊ້າຍ, ສູດນີ້ຈະນຸ່ງໄດ້ທັງສອງເບື້ອງເດ້. ນີ້ ເຮົາຈະ ຖ້າວ່າຜູ້ໃດຈື່ແລ້ວ ເຮົາກໍບໍ່ຕ້ອງເອົາຕາມປຶ້ມກໍໄດ້, ເຮົາມາເຮັດໂລດເນາະ. ກໍຄືວິທີທີໜຶ່ງ ຊອກຫາເສັ້ນຮ່ອງກາງກົ້ນ, ວິທີທີສອງ ເອົາທ້າຍຫານໃຫ້ 4 ທຸກຄົນ. ອັນນີ້ທ້າຍ 34 ຄືເກົ່າເນາະ, ເຮົາກໍຈະໄດ້ຢູ່ 8 ເຄິ່ງ ຫຼືວ່າ 8 ສີ່ຂີດ ເຫັນບໍ່? 8 ສີ່ຂີດ ທາງນີ້ 8 ສີ່ຂີດກັບ 8 ສີ່ຂີດນີ້ກໍເປັນ 17 ນີ້ ຂີດສອງຂ້າງເນາະ, ສອງຂ້າງທ້າຍເຮົາມັນຈະມີຂ້າງຊ້າຍກັບຂ້າງຂວາ. ເພາະວ່າເຮົາເອົາຮ່ອງກາງກົ້ນເປັນແບບແລ້ວມັນຈະງ່າຍເນາະ. 17 17 ບໍ່ແມ່ນ 17 ເຄິ່ງໄດ໋ 17 ນີ້. ແຕ່ນີ້ໄປເນາະ ນີ້ຫາຈຸດນີ້ຈະເປັນທ້າຍຂອງເຮົາ ນີ້ແບບຊີ້ ນີ້. ບາດນີ້ຕໍ່ໄປ ຂັ້ນຕອນຕໍ່ໄປກໍຄືຊອກຫາເສັ້ນກົ້ນຫ້າງ, ກົ້ນຫ້າງຈະເອົາແຕ່ 6 ເຄິ່ງ ນີ້ ເພາະວ່າຖ້າໄປເອົາຮອດອັນ 7 ນະ ມັນໄກໂພດທຸກຄົນ ມັນຈະຕົກເນາະ. ນີ້ ຫຼັງຈາກເຮົາໄດ້ເສັ້ນຮ່ອງກາງກົ້ນແລ້ວ ນີ້ຈະເປັນເສັ້ນຮ່ອງກາງກົ້ນ ເສັ້ນເກັດກົ້ນ ໂຕນີ້ເກັດກົ້ນສອງອັນຢູ່ທາງຫຼັງ ເຮົາໄດ້ແລ້ວເນາະ. ເຮົາຍັງແຕ່ຫົວເກັດ ເພາະວ່າໂຕນີ້ຈະເປັນແອວທຸກຄົນ, ເຮົາເອົາໂຕນີ້ເຂົ້າໄດ້ ຖືວ່າມັນຈະພໍດີກັບແອວ. ຖ້າເຮົາເອົາເຂົ້າບໍ່ໄດ້ເນາະ ມັນກໍຈະບໍ່ພໍດີກັບແອວ, ເຂົ້າຫຼາຍໂພດເຮັດໃຫ້ແອວນ້ອຍ, ເຂົ້ານ້ອຍໂພດເຮັດໃຫ້ແອວໃຫຍ່. ໂຕນີ້ເປັນທ້າຍ ໂຕນີ້ເປັນແອວເນາະ. ໂຕນີ້ເປັນແອວ. ບາດນີ້ໃຫ້ໄປເບິ່ງຄືເກົ່າເນາະ, ເບິ່ງໃນໜ້າທີ 7 ຄືເກົ່າ ເພາະວ່າມັນມີສະເພາະ ແມ່ໜູກໍຈົດໄວ້ນີ້ຄືກັນທຸກຄົນ, ຈົດໄວ້ນີ້ຄືກັນ. ແອວ 26 27 ທ້າຍ 34 ເນາະ ລື່ນກັນຢູ່ສ່ຳເກົ່າ 8 ນິ້ວ ກໍຄືເອົາສ່ຳເກົ່າເລີຍ. ລູກຄ້າຜູ້ຈ່ອຍທຸກຄົນມາໄຊໄລ່ເລ່ຍກັນເນາະ. ນີ້ກໍຄື 1 ປາຍໆ ໂຕນີ້ 1 ນິ້ວເດີ ໂຕນີ້ເດີ ກໍບໍ່ໄດ້ຕາຍໂຕທຸກຄົນ. ບາງເທື່ອລູກຄ້າມາແອວນ້ອຍໆເນາະ, ແອວນ້ອຍໆ ທ້າຍໃຫຍ່ໆ ເຮົາກໍຈະເອົາເຂົ້າຫຼາຍ, ແອວໃຫຍ່ໆ ທ້າຍນ້ອຍໆ ເຮົາກໍຈະເອົາເຂົ້າໜ້ອຍ ຈະບໍ່ໄດ້ຕາຍໂຕ. ເຫັນບໍ່? ແລ້ວໆ ສຳລັບເລື່ອງຂອງຫົວເກັດ. ບາດນີ້ຄວາມຍາວຂອງເກັດ ເຮົາກໍເອົາປົກກະຕິນີ້ 7 5 ເຄິ່ງ ແລ້ວກໍເກັດໜ້າ 3 ຫາ 4 ເນາະ, ເກັດໜ້າ 3 ຫາ 4. ການຫຍິບສິ້ນນະບໍ່ໄດ້ຍາກເດີທຸກຄົນເດີ, ງ່າຍແຮງເດີ, ໄດ້ປຶ້ມຫົວນີ້ໄປແຮງງ່າຍແຮງເນາະ. ນີ້ ແລ້ວໆ ມີແຕ່ເຮົາຂີດອັນນີ້ ນີ້ ຂີດບົນ ນີ້ ແລ້ວໆເນາະ. ແລ້ວກະເຮົາຂີດແລ້ວລຽບຮ້ອຍເນາະ, ຖ້າເຮົາໄປຫຍິບທຸກຄົນ. ຂັ້ນຕອນຕໍ່ໄປ ຫາຄວາມຍາວຂອງເກັດເນາະ, ມີບອກໃຫ້. ຂັ້ນຕອນທີ 6 ຄວາມຍາວຂອງເກັດທ້າຍມີບອກໃຫ້. ຂັ້ນຕອນທີ 7 ການຊອກຄວາມກວ້າງຂອງສິ້ນແມ່ນໃຫ້ໄປເບິ່ງຢູ່ໜ້າທີ 49 ເນາະ. ນີ້ເຫັນບໍ່? ຈະມີບອກຕໍ່ມາແບບນີ້ເລີຍທຸກຄົນ. ຫຍິບໄປແລ້ວເນາະ, ເຮົາຫຍິບເກັດແລ້ວລຽບຮ້ອຍ, ເຮົາຈະມາເບິ່ງຄວາມກວ້າງຂອງເກັດ ຂອງ ນີ້ ເຫັນບໍ່? ຈະມີວິທີແນະນຳໃຫ້ວ່າເຮັດແບບໃດ, ໃຫ້ມາເບິ່ງໜ້າທີ 49 ແລະກະໜ້າທີ 50. ອັນນີ້ຄືວິທີຊອກຄວາມກວ້າງຂອງສິ້ນ. ກ່ອນເຮົາຈະໄປຕໍ່ກາງເນາະ. ຫຼັງຈາກເຮົາຫຍິບເກັດແລ້ວ ເຮົາມາເບິ່ງໜ້າທີ່ 49 ແລ້ວກໍ 50 ເລີຍເນາະ ມັນຈະງ່າຍແຮງທຸກຄົນ. ແລ້ວເຮົາກໍມາປາຍເບິ່ງເນາະ ເຫັນບໍ່ ເອົາເຂັມໝຸດຂັດ ແລ້ວກໍມາປາຍເບິ່ງ. ຫຼັງຈາກເຮົາປາຍເບິ່ງແລ້ວ ເຮົາຮູ້ວ່າໂອເຄພໍດີແລ້ວເນາະ ເຮົາຕໍ່ກາງເລີຍເນາະ ຕໍ່ກາງເລີຍ ແລ້ວພັບໂຄ້ງປົກກະຕິ. ການໂຄ້ງຫົວມີໃຫ້ເນາະທຸກຄົນ ແອວເທົ່ານັ້ນເທົ່ານີ້ເນາະ ມີໃຫ້ເບິ່ງເບິດເນາະທຸກຄົນ. ແລ້ວກໍເຮັດແບບໃດແບບໃດ ມີຮູບໃຫ້ເບິ່ງ ມີໄມ້ບັນທັດວາງໃຫ້ເບິ່ງລຽບຮ້ອຍທຸກຄົນ ນີ້ເຫັນບໍ່ ມີຂຽນໃຫ້ເບິ່ງແບບຊີ້ເລີຍ. ແລ້ວເຮົາກໍໄປເລີຍເນາະ ເຮົາກໍໄປເລີຍທຸກຄົນ. ໄຊໃດກໍແລ້ວແຕ່ ຖ້າເຮົາຫຍິບເກັດແລ້ວ ແມ່ນໃຫ້ມາເບິ່ງໜ້າທີ່ 49 ແລ້ວກໍ 50 ແລ້ວກໍມາເລື້ອຍໆ ຈົນຮອດວິທີເຂົ້າຫົວ ນີ້ເຫັນບໍ່ ງ່າຍແຮງ.